ສະບາຍດີທຸກຄົນ. ມື້ນີ້ຍົງທອກແອນທຣິບຈະພາທ່ານຜູ້ຊົມມາຊົມການຕຽມຄວາມພ້ອມ ຫຼື ເອີ້ນວ່າຕຽມຮັບມືກັບການບໍລິການລູກຄ້າທີ່ຈະເຂົ້າມາຮັບປະທານອາຫານ ຫຼື ມາສັງສັນໃນວັນທີ 14 ກຸມພາ ຫຼື ທີ່ພວກເຮົາຮູ້ໃນນາມວັນວາເລັນທາຍ ທີ່ຮ້ານອາຫານ ອອຄິດ ໄທ ຄິວຊິນ. ເຊິ່ງເຮົາຈະບໍ່ໄດ້ລົງເລິກເຖິງຮູບຮ່າງໜ້າຕາຂອງອາຫານ ຫຼື ລົດຊາດຂອງອາຫານແຕ່ຢ່າງໃດ, ເພາະລົດຊາດອາຫານຂອງຮ້ານນີ້ຮັບຮອງວ່າເປັນທີໜຶ່ງ, ບໍ່ເຄີຍເປັນສອງລອງໃຜຢູ່ແລ້ວ. ຈຸດທີ່ຈະເວົ້າເຖິງ ແລະ ຮ້ານອາຫານທີ່ຂາດບໍ່ໄດ້ກໍຄືງານໃນຄົວ. ຖ້າງານໃນຄົວບໍ່ພ້ອມ ກໍອາດຈະກະທົບເຖິງງານບໍລິການລູກຄ້າຢ່າງແນ່ນອນ. ແຕ່ທຸກຄົນ, ທີ່ນີ້ນະ ເຂົາເຈົ້າໃຫ້ຄວາມສຳຄັນກັບງານໃນຄົວເປັນໜຶ່ງ, ໂດຍສະເພາະມື້ນີ້ ຜູ້ຈັດການຮ້ານໄດ້ຈັດຄົນງານເຂົ້າເຕັມອັດຕາເລີຍລະ, ວາງງານແຕ່ລະຈຸດສອງຄົນເຖິງສາມຄົນ, ເຊິ່ງໃນຄົວວັນນີ້ລວມ 14 ຄົນ ແລະ ບໍລິການລູກຄ້າຂ້າງນອກອີກ 12 ຄົນ. ພໍເປີດຮ້ານ 11 ໂມງ, ລູກຄ້າກໍເລີ່ມທະຍອຍເຂົ້າມາໃຊ້ບໍລິການ ແລະ ກໍຫຼາຍຂຶ້ນຫຼາຍຂຶ້ນ. ແຕ່ເຖິງຢ່າງນັ້ນກໍຕາມ, ທຸກຄົນກໍເອົາຢູ່ຈົນປະສົບຜົນສຳເລັດຢ່າງໜ້າພາກພູມໃຈ. ໄດ້ບໍ່? ນອກຈາກການໃຫ້ການບໍລິການລູກຄ້າແລ້ວ, ທາງຮ້ານກໍບໍ່ລືມທີ່ຈະດູແລຄົນງານທຸກຄົນໃຫ້ກິນອີ່ມ ແລະ ຮູ້ສຶກສະໜຸກກັບງານທີ່ທຳ, ຈົນສຸດທ້າຍວັນນີ້ກໍຈົບດ້ວຍແຮັບປີເອັນດິງ. ຫາກທ່ານຊື່ນຊອບເນື້ອຫາວິດີໂອໃນຄລິບນີ້, ຂໍຄວາມກະລຸນາກົດໄລ້, ກົດແຊ, ກົດຕິດຕາມ ຫຼືວ່າກົດຫົວໃຈໃຫ້ເປັນກຳລັງໃຈແກ່ພວກເຮົາດ້ວຍເດີ້. ຈະຂໍຂອບໃຈເປັນຢ່າງສູງ. ແລ້ວຄ່ອຍພົບກັບຍົງທອກແອນທຣິບໃນຄລິບຕໍ່ໄປ. ສະບາຍດີ.